ນີ້ກໍ ຄືມິດເລີຍ. ເບິ່ງ ໄປແລ້ວ ແມ່ກິນ ໃຫ້ແມ່ກິນ. ແມ່ ໃຫ້ແມ່ກໍຄືກັນ. ກັນລົດ ຫອມບໍ່? ຫອມ ຫຼືວ່າເໝັນ? ຫອມ ຫອມ. ຮະ ເອົາອີກໄໝ? ແມ່ຢູ່ເອົາກໍໄດ້. ແມ່ຢູ່ໄກເດ້ ລຳບາກເລີຍ. ແມງວັນຫຼາຍຊ່ວງນີ້ນະ. ອ້າວ ຫວານຈຽບຢູ່ ເພິ່ນໝາກໄມ້ໃຫ້ສາວລີ. ຫວານຈຽບ. ໂອ້ຍ ເຫັນສາວລີ. ເອົາ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍເນາະ. ມື້ນີ້ກໍມາຫານ້ອງປາເຢັກອີກແລ້ວເນາະ. ແຕ່ມື້ນີ້ແມ່ນບ່າວນຶກກັບສາວລີໄປຢ້ຽມຢາມຖາມຂ່າວອັນແມ່ຂອງບ່າວນຶກເນາະ. ເພາະວ່າເມື່ອວານນີ້ແມ່ຂອງບ່າວນຶກໄປໂຮງໝໍ ແມ່ວ່າເຈັບກະເພາະວ່າຊັ້ນ. ແລ້ວບ່າວນຶກກັບສາວລີເປັນຫ່ວງແມ່ ກໍເລີຍໄປຢາມແມ່ ແມ່ຂອງບ່າວນຶກເນາະ ຢູ່ພຸ້ນ ຢູ່ບ້ານຫ້ວຍເພາະພີ່ນ້ອງເນາະ. ແຕ່ກະບ່າວນຶກກັບສາວລີກໍໄດ້ກັບແລ້ວ ກັບແລ້ວກະພໍດີມີຜູ້ໃຫຍ່ໃຈດີເພິ່ນເນາະ ຊື່ວ່າອ້າຍປຸ້ນ ຝາກເງິນມາໃຫ້ບ່າວນຶກນີ້ກັບສາວລີ ຊື້ເປັນໝາກໄມ້ໝາກຕອກ ເປັນຂະໜົມມາຝາກແມ່ນ້ອງປາເຢັງພີ່ນ້ອງເນາະ. ນີ້ກໍຊື້ອັນທຸລຽນເດ້ ທຸລຽນກໍແພງ ແພງແຮງ. ບໍ່ຮູ້ວ່າແມ່ນ້ອງປາເຢັງມັກກິນທຸລຽນຢູ່ບໍ່. ຊື້ອັນຂະໜົມແດ່ ແລ້ວກໍແລັກຕາຊອຍແດ່ພີ່ນ້ອງເນາະ. ແລັກຕາຊອຍ ໄປຫາແມ່ນ້ອງປາເຢັງກ່ອນ. ນ້ອງປາເຢັງໄປແລ່ນພາສປອດແມ່ນບໍ່? ຊິໄປຮຽນ. ໂອ້ ສະບາຍດີແມ່ເດີ. ເບິ່ງແມ່ກ່ອນ. ສະບາຍດີເດີ. ສະບາຍດີ. ໂດຍ ນີ້ ມັກກິນບໍ່? ມັກຫວາ ມັກຫວາ. ມັນຫຍັງເກາະນີ້ນະ? ຊື່ໝາກມັນຫຍັງເກາະ? ອັນນີ້ນະ ທຸລຽນ. ທຸລຽນ ທຸລຽນ. ຊື້ແລັກຕາຊອຍມາແດ່ເດີນີ້ເດີ ແລ້ວກໍເອລເຊ. ແມ່ນ້ອງປາເຢັງເຂົາກໍມັກກິນຢູ່ ອັນຂະໜົມເອລເຊນີ້ນະ. ແລ້ວກໍແລັກຕາຊອຍເດີ. ນີ້ ແຕ່ບໍ່ຮູ້ວ່າແມ່ນ້ອງເປັງກິນບໍ່ນີ້ ກໍຫວານຢູ່. ທຸລຽນ ອັນນີ້ໝາກໄມ້ເດີ ອັນນີ້ໝາກກ້ຽງ ໝາກໂຟມເດີ. ໝາກກ້ຽງກໍ 2 ໂລ ໝາກໂຟມກໍ 2 ໂລ. ອ້າວ ນ້ອງປາເຢັງ ໂອ້ຍ ທັນມາຢູ່ບໍ່ນີ້? ນ້ອງປາເຢັງໄປດົນແລ້ວບໍ່? ມາກໍມາອີ່ຮອດລະ. ອີ່ຮອດແລ້ວບໍ່? ອໍ ໃຫ້ແມ່ນ້ອງປາເຢັງຢູ່ບ້ານຄົນດຽວ. ແຕ່ກະແມ່ນ້ອງປາເຢັງກະຍ່າງໄປຍ່າງມາໄດ້ແລ້ວທຸກຄົນເນາະ. ເຢ້ ດີໃຈ. ມື້ວານນີ້ໂທລະສັບມັນຮ້ອນເນາະ ແລ້ວມັນປິດ. ນ້ອງປາເຢັງໄດ້ບອກແມ່ບໍ່ ວ່າມັນໄດ້ແຕ່ຕອນອັນນ້ອງປາກຳລັງຕົ້ມໄຂ່ຢູ່ເນາະ ໄດ້ແຕ່ 7 ນາທີ. ມາຫັ້ນເນາະ ມາບໍ່ແມ່ນ? ແມ່ນລະ ແມ່ນລະ ກັບນ້ອງວີບໍ່? ນ້ອງວີກໍໄປຮຽນພາສາຈີນນຳກັນບໍ່? ກຽມ. ອໍ ກຽມໄປທາງໃດ? ຊິໄປຈີນບໍ່? ຊິໄປຈີນ. ເອົ້າ ບໍ່ແມ່ນຮຽນຢູ່ຫຼວງພະບາງ? ໄປຈີນເລີຍ. ໄປຈີນເລີຍ ຮຽນຢູ່ຈີນເລີຍ. ອໍ ໄປໄກແທ້ ນ້ອງປາກໍໄດ້ເນາະ. ອໍ ໄປນຳນ້ອງວີເນາະ. ແລ່ນພາສປອດແລ້ວໄປຢູ່ນຳອ້າຍຢາ. ຢູ່ນຳອ້າຍຢາ. ໄປຢູ່ນຳອ້າຍຢາແລ້ວ ແມ່ດອງຫັ້ນ ແມ່ເຖົ້າຫັ້ນ ອ້າຍຢາຫັ້ນຊິຊ່ອຍ. ລາວເປັນອັນຄູສອນ. ຄູສອນ. ລາວມີທຶນ. ອ້າຍຢາ ທາງເໜືອຫັ້ນເຂົາມີທຶນ. ອໍ ແລ້ວແມ່ດອງຫັ້ນຊ່ວຍ. ແບບນ້ອງປາເຢັງນີ້ໄປນຳລັດເນາະ. ບໍ່ແມ່ນທຶນສ່ວນຕົວເຮົາເນາະ. ທຶນສ່ວນຕົວເຮົານີ້ກໍໝົດຫຼາຍລ້ານພຸ້ນເດ້. ເປັນຮອດ 100 ລ້ານພຸ້ນເດ້. ທີ່ກໍຊື້ຕົວເລກອີ່ຫຍັງຕ່າງໆ. ແມ່ດອງຊ່ວຍໄດ້ ລາວຊ່ວຍໄດ້. ອໍ ແມ່ດອງຊ່ວຍໄດ້ ກໍໄດ້ ລາວຈຳເປັນ. ອໍ ໄປທຶນເຮົາ. ແມ່ຂອງເມຍອາຍາເນາະ. ອໍ ເສຍດາຍຄລິບມື້ວານນີ້ເດ້ເນາະ. ຕອນຖ່າຍທຳອິດມັນບໍ່ໄດ້ຊ້ຳ ມັນລົບອອກ 15 ນາທີ. ໄດ້ຖ່າຍແຕ່ນ້ອງປາເຢັງໜ້ອຍດຽວຊື່ໆ ຕອນຕົ້ມໄຂ່ກິນ. ມັນຮ້ອນ. ມື້ວານນີ້ອາກາດຮ້ອນແຮງ. ມື້ນີ້ລູກກໍໄປພຸ້ນ ໄປເບິ່ງແມ່ ແມ່ເຈັບກະເພາະ. ມື້ວານນີ້ ແມ່ໄປຕອນຄ່ຳໆ ໄປໂຮງໝໍ ຕອນກາງຄືນຫັ້ນ ແມ່ເປັນກະເພາະ ເຈັບກະເພາະ ແມ່ນເຈັບກະເພາະ ແມ່ມັກກິນແຕ່ຂອງແຫ້ງຫັ້ນນະ ອາຫານແຫ້ງ ປີ້ງ ບໍ່ມັກສົດນ້ຳຫັ້ນນະ ບໍ່ມັກກິນນ້ຳຫຼາຍ ເຈັບກະເພາະ. ກະເພາະເສັ້ນນະ ຫຼືວ່າກະເພາະອັນລຳໄສ້? ລຳໄສ້ບໍ? ກະເພາະລຳໄສ້ ລຳໄສ້ກໍມັກເຈັບທ້ອງເລີຍນະ. ກະເພາະລຳໄສ້ກໍເອົາຢາຂອງແມ່ໄປໃຫ້ກິນ. ແມ່ນ ອັນນັ້ນກໍເຄີຍກິນແລ້ວ ແລ້ວກໍວ່າດີ ແມ່ນດີ ດີອະ ແຕ່ວ່າເອົາຂອງອັນແມ່ນ້ອງລາກໍເຮັດ ແມ່ນ້ອງລາມັນບໍ່ມີຫຼາຍຢ່າງປະສົມນະ. ອໍ ຂອງແມ່ກໍຍັງຫຼາຍຢູ່ບໍ່? ຂອງແມ່ກໍຍັງ. ມື້ອື່ນກໍວ່າຊິ ອີແມ່ກໍ ຊິຂຶ້ນໄປອີກ ຍັງບໍ່ຮູ້ເທື່ອ. ອີແມ່ກໍປະສົມຫຼາຍຢ່າງ. ປະສົມຫຼາຍຢ່າງ. ສັບພະຄຸນດີເນາະ. ເມື່ອກີ້ນີ້ແມ່ໂທຫານ້ອງປາເຢັງບໍ່? ໂທຫາ ເປັນຜູ້ສາວຈີນເນາະບັດນີ້ເນາະ. ໃຜຊິຢູ່ນຳແມ່ຢູ່ນີ້? ອ້າຍ ເຮີ ອ້າຍກາງ ເອື້ອຍໄຊມາ ປວນອ້າຍກາງ ເອື້ອຍໄຊມາ. ອັນເອື້ອຍໄຊບໍ່ມາແລ້ວກໍ ມາແລ້ວ ມາແລ້ວ ໄດ້ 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 ບາຍບາຍມາແຕ່ໄກເນາະ. ຄ່ອຍໆ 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 ດັບຈາກລົດກ່ອນ. ນີ້ໃຈນາລີ ຜູ້ສາວຈີນ. ໂອ້ຍ ເສຍດາຍຄລິບເມື່ອວານເນາະ. ໂອ້ຍ ໄດ້ແຕ່ 7 ນາທີ. ເຫັນບໍ່ ຕອນອ້າຍເຂົ້າໄປຢູ່ເຮືອນຫັ້ນນະ ແລ້ວມັນດັບຕອນນັ້ນຫັ້ນແຫຼະ ດັບ 15 ນາທີ ໄດ້ 15 ນາທີແລ້ວກໍດັບ. ນ້ອງປາແລ່ນເອກະສານ ແລ່ນພາສປອດ ຊິໄປຮຽນຢູ່ປະເທດຈີນແລ້ວໃດເນາະ. ໄປຮຽນຢູ່ປັກກິ່ງແລ້ວໃດ. ຊິໄປທ່ຽວປະເທດຈີນແລ້ວບັດນີ້. ເອົາ ມັນຢູ່ ມ.ບໍ່? ນ້ອງ ບໍ່ ນ້ອງໄປຮຽນມັນຢູ່ກຸງເທບແລ້ວບໍ່? ຢູ່ອັນ ຍັງ ຊິໄປ ຍັງບໍ່ຮູ້ ເທື່ອ ຮູ້ເທື່ອ ບ່ອນໄປ. ອໍ ໄປເນາະ ແລ່ນເອກະສານໄວ້ກ່ອນເນາະ. ອາຢາບອກໃຫ້ແລ່ນເອກະສານໄວ້. ອັນນີ້ມັນໃບອັນແນວໃດ? ໃບ ຂໍ້ມູນຕ່າງໆບໍ່? ແມ່ນ. ແລ້ວກໍໄປຖ່າຍຮູບພ້ອມ. ຖ່າຍຮູບພ້ອມ. ດຽວເອົາໃຫ້ເບິ່ງ. ວ່າຍິງຊິຂຽນຂໍ້ມູນຕ່າງໆ. ງາມບໍ່? ງາມບໍ່? ບໍ່ຜ່ານ. ໃນຮູບກໍງາມ. ໂອ້ ໜ້າຂາວ ຂາວຂະໜາດ. ຂາວກວ່າຕົວຈິງຫວາ? ບໍ່ຕົງປົກ. ງາມກວ່າຕົວຈິງລະ. ງາມກວ່າຕົວຈິງ. ຄືສາວຈີນແລ້ວບັດນີ້ທຸກຄົນ. ບໍ່ຕົງປົກເລີຍອະ. ໂອ້ ຖືກງາມ ສາວຈີນ. ເຂົາກໍຊ່າງແຕ່ງໃຫ້ເນາະ. ຄົນງາມຢູ່ແລ້ວ ແຕ່ງແຮງງາມອີກ. ແລ້ວນ້ອງປາເຢັງກິນເຂົ້າກິນນ້ຳແລ້ວເນາະ? ຍັງ ບໍ່ກິນເທື່ອ. ເລີກຮຽນມາແລ້ວກໍໄປຊື້ນີ້ ແລ້ວກໍໄປຖ່າຍຮູບເລີຍ. ມື້ນີ້ອ້າຍກໍໄປອັນ ໄປເບິ່ງຢາຢູ່ໄປສະນີ ກໍຍັງບໍ່ທັນຮອດເທື່ອ. ໄປຊື້ຜັກ ບໍ່ທັນຮອດເທື່ອ. ທາງຂໍບໍ່ຮອດເທື່ອວ່າຊັ້ນ. ມື້ອື່ນບໍ່ຮູ້ ແຕ່ວ່າເພິ່ນໃຫ້ ເພິ່ນໃຫ້ຊື້ອັນເປັນຂະໜົມ ຂະໜົມເຂົ້າຕົ້ມ ໝາກໄມ້ໝາກຕອກເນາະ ໄປ. ຂອບໃຈຫຼາຍໆເດີ. ອ້າຍປຸ້ນເດີ. ອ້າຍປຸ້ນ. ເອີຍ ຂອບໃຈອ້າຍປຸ້ນຫຼາຍໆເດີ. ຢ່າງລະ 2 ໂລເດີນີ້. ໃຈຫຼາຍໆເດີ ລຽງ. ໂດຍ ໂດຍ. ມາເສຍຕົວເປັນເນາະ ອັນນີ້ໂດຍເນາະ ເດເຕກະ. ກິນເລີຍ ກິນເລີຍ. ແລ້ວກໍຊ່ອຍແມ່ກິນບໍ່? ແມ່ກິນບໍ່? ແມ່ບໍ່ກິນນົມບໍ່? ໂຕແບບ ກິນໜ້ອຍ ຄືວ່າ ກິນໜ້ອຍ ກິນໜ້ອຍເນາະ. ນົມຈືດແທ້ແມ່ກໍກິນຢູ່ ແຕ່ວ່າຫຼານແມ່ບໍ່ກິນ. ແລັກຕາຊອຍ ອໍຣິຈິນໍ ອໍຣິຈິນໍ. ນົມຖົ່ວເຫຼືອງ. ເອົາ ຄືວ່າເຫັນອັນ ມື້ນັ້ນຄືວ່າເຫັນອັນນ້ອງປາເຢັງລົງເຟສວ່າ ເຫັນຖ່າຍຮູບແມ່ກິນອັນນີ້ບໍ່? ແຊບບໍ່ອັນນັ້ນ? ແຊບບໍ່? ຊື້ເທົ່າໃດ? ຈັກແສນ? ສາມສີ່ແສນຕິ. ສາມສີ່ແສນ. ຈັກໜ່ວຍນະ? ສອງໜ່ວຍ. ອັນນີ້ 2 ແສນປາຍ. ເງິນທີ່ເຫຼືອກໍຊື້ເປັນແລັກຕາຊອຍ ຂະໜົມ ແລ້ວກໍໝາກກ້ຽງເດ້. ຈັກໜ້ອຍກໍວ່າຊິໄປຢາມນ້ອງຫຼ້າອີກ. ກໍມີ FC ຝາກເງິນ ຝາກຂະໜົມໃຫ້ເດ້ນ້ອງຫຼ້າ. ກໍອອກນີ້ມາກິນໝາກໄມ້ນຳກັນນີ້. ເຮົາກິນເຂົ້າກ່ອນ ອີ່ແມ່ກໍແຕ່ງໄດ້ເຂົ້າແລ້ວ. ແຕ່ງໄດ້ເຂົ້າແລ້ວ. ເອົາ ມື້ນີ້ເຮັດຫຍັງກິນນະ? ມື້ວານນີ້ກໍກິນ ນ້ອງປາເຢັງລ້ຽງເຂົ້າເດ້ມື້ວານນີ້. ນີ້ ອັນນີ້ຕົ້ມຊີ້ນ. ອ້າວ ຕົ້ມຊີ້ນໝູ. ຫອມຖົ່ວລຽນ ແມ່ນ້ອງປາເຢັງມັກຖົ່ວລຽນ. ບາງຄົນນີ້ບໍ່ມັກ ກະມັນມີກິ່ນເໝັນໆເນາະ. ມັກກິນ. ແມ່ກໍແມ່ມັກຢູ່. ອີກບໍ່ດົນກໍລູກສາວກັນໄປປະແມ່ແລ້ວໄດ໋. ຄິດຮອດກໍມີແຕ່ໂທຫາເນາະ ອາໂລ. ໄປຍັງ ຄິດຮອດໄດ໋ ເພາະວ່າ ຮະ ໄປຍັງວ່າໄປຍັງບໍ່ໄປ. ອ້າວ ໄປຍັງເປັນຫ່ວງແມ່ ແລ້ວໄປຍັງບໍ່ໄປ ແລ້ວອີ່ແມ່ວ່າມາບໍ່ຕ້ອງເປັນຫ່ວງ ອີ່ແມ່ເຖົ້າແລ້ວ ໝໍຊິຕາຍແລ້ວ. ວ້າຍ ເວົ້າໄປແລ້ວບັດນີ້ ໄປຮຽນ ຢ້ານ ເວົ້າໄປແລ້ວບັດນີ້ ແມ່ກໍໄດ້ ຕໍ່ໜ້າ ແມ່ວ່າເຖົ້າແລ້ວວ່າຊັ້ນ ໄປຍັງຊິທົນຍາກ. ບໍ່ມີ ບໍ່ ຕໍ່ໜ້າໄປນີ້ອີ່ແມ່ໄປຍັງຊິທົນຍາກ. ເຫັນບໍ່ ໝານະຮັກ ມັນມັກເຫົ່າ ຕົວໜຶ່ງ ເມື່ອວານນີ້ຍົກມືເບື້ອງໜຶ່ງລີ ຍົກແຂນຂຶ້ນເບື້ອງໜຶ່ງ ເມື່ອວານນີ້ໂຄດໜ້າຮັກເລີຍ ຈັ່ງຊີ້ຢູ່ ຄືແມ່ເລີຍເນາະ ຄືແມ່ເລີຍ ໜ້າຮັກ. ຄືແມ່ເລີຍຕົວນັ້ນນະ. ແມ່ນນ້ອງປາເຢັງລອງກິນອັນນີ້ໃຫ້ FC ເບິ່ງ ເບິ່ງດູ ດີລະ. ແມ່ປາເຢັງໄທ ແມ່ກິນທຸລຽນຢູ່ນະ. ມາກິນຕົວນີ້ດູ ແຊບ. ອັນນີ້ກໍໝອນທອງເນາະ ແມ່ມັນໝອນທອງ ກິນຮ່ວມ ທຸກຄົນກໍມັກກັນແມ່ນ. ເອີ ຄືຕອນຢູ່ຫວຽດນາມກິນ ເຂົາເຈົ້າເອົາ ກິນໄວ້ ກິນນຳກັນ. ລອງເບິ່ງດູ ໃຫ້ແມ່ກັບນ້ອງກິນກ່ອນ. ກິນນຳກັນ. ອ້າຍລົງຄລິບນ້ອງປາເຢັງມື້ເຊົ້ານີ້ ຄລິບເມື່ອວານ ໄດ້ແຕ່ 9 ນາທີ. ໂອ້ຍ ເສຍດາຍແຮງ ອ້າຍບໍ່ໄດ້ສັງເກດເດ້ ໄປຮອດເຮືອນອັນນ້ອງລາຈຶ່ງເບິ່ງ. ໂດຍ ເອົາຫຍັງ? ໄປເອົາຈານມາໃສ່. ປິ່ນກ້ອງໃຫ້ FC ເພິ່ນເບິ່ງເນາະ. ໝານ້ອງປາເຢັງໂຕໜຶ່ງອັນໜ້າຮັກ ມັນໂຕໃຫຍ່ເດ້. ເອົາບໍ່? ເອົາ ໜ້າຄ້າຍຄືແມ່ ໂຕໜຶ່ງເອົາໄປ. ເອົາ ຢູ່ເຮືອນ 11 ໂຕ. ສີຂາວເບິດ ສີຂາວເດ້ ລູກ ມື່ນຕາແລ້ວ ມື່ນຕາແລ້ວ. ບໍ່ລອນລ້ຽງເຂົ້າແລ້ວວ່າຊິຂາຍ ແຕ່ວ່າຂາຍ. ຢູ່ສາມໂຕ ໂຕໜຶ່ງໄປໃສລະ? ມີແຕ່ສອງໂຕເມື່ອກີ້. ມື້ນີ້ອ້າຍກໍໄປບ້ານພຸ້ນເດ້. ເປັນບ້ານຂອງແມ່ ບ້ານຂອງແມ່ ແມ່ເຈັບກະເພາະ ໄປໂຮງໝໍເມື່ອວານ. ຮະ? ແມ່ຊິເອົາຢາໃຫ້ມັນໄປກິນ. ມື້ອື່ນບາງທີກໍຊິໄປອີກ. ບໍ່ໄດ້ກໍ ຄືມິດເລີຍ. ເບິ່ງ ໄປແລ້ວແມ່ກິນ ໃຫ້ແມ່ກິນ. ເຮົາມາເບິ່ງຄຸນແມ່ຂອງນ້ອງປາເຢັງກິນທຸລຽນນະ. ກິນເປັນຕາໜ້າແຊບ. ນະ ນ້ອງໃຫ້ແມ່ນ້ອງກັນ ນ້ອງແມ່. ລອງດູ ນະ ໄປເສຍເນາະ ມາ ມາ ໃຫ້ແມ່ກິນກ່ອນ ໃຫ້ຜູ້ໃຫຍ່ກິນກ່ອນ. ຜູ້ໃຫຍ່ກິນກ່ອນ. ແມ່ນໆໆ ຜູ້ມີອາຍຸຫຼາຍກິນກ່ອນ ເດັກນ້ອຍຈຶ່ງຄ່ອຍກິນຕາມຫຼັງ. ເອົາ ນ້ອງປາກະກິນເລີຍ ເປັນຫຍັງ? ກິນໃຫ້ FC ເບິ່ງ ເບິ່ງດູ ວ່າບັດນີ້ລີ້ນພັນກັນເນາະ. ອັນນີ້ກໍເວົ້າຫຼາຍກ່ອນ. ໂດຍ ເດີ. ນີ້ແພງແທ້ແພງວ່າ ຄັນນາງບໍ່ຮັກແມ່ແທ້ໆກໍບໍ່ຊື້ໃຫ້ແມ່ກິນ. ແມ່ນ້ອງປາເຢັງດີໃຈແລ້ວ. ຮັກແມ່ແທ້ໆ ແລ້ວຈຶ່ງຊື້ໃຫ້ແມ່ກິນ. ແມ່ນ້ອງປາຫົວຈົນ ຊິໄອລະ ຊິໄອຄືມື້ວານນີ້ແລ້ວ ດີໃຈແຮງ. ມາ ສະບາຍດີ ສາວລີ. ສະບາຍດີ. ໂອເຄ ເອົາ ລອງຊີມເບິ່ງດູ ມາ ນ້ອງ ຊີມ ມາ ສາວລີ ລອງມື ລອງກິນ ເອົາ ລອງເບິ່ງດູ ຊີມກັບນ້ອງປາເຢັງດູ ກິນເປັນໝູ່ແມ່ນ້ອງປາເຢັງດູ. ແມ່ ອັນນີ້ກໍຄືກັນ. ກິນກ່ອນໂລດ. ຫອມບໍ່? ຫອມ ຫຼືບໍ່ແມ່ນ? ຫອມ ຫອມ. ເອົາກິນ ປາເຢັງຊິໄປປະເທດຈີນແລ້ວທຸກຄົນ ຄິດຮອດແລ້ວບັດນີ້ FC ຄິດຮອດແລ້ວ ບໍ່ໄດ້ມາຫານ້ອງປາເຢັງແລ້ວ. ບໍ່ນຶກຄືຊິ ຊ່ວງນີ້ບໍ່ນຶກຄືຊິມາທຸກມື້ແລ້ວ. ດຽວຈັກໜ່ອຍເຮົາບໍ່ເຫັນນ້ອງປາໄດ໋ ນ້ອງປາໄປປັກກິ່ງແລ້ວ. ກິນຂະໜົມເດີ. ຂະໜົມຢູ່ພຸ້ນເດ້. ເຂົ້າມາແຕ່ໃສເກາະ? ຮ້ານ ຮະ? ເຮືອນນ້ອງເຊົາ. ຮ້ານເຊົາມາພຸ້ນ. ອໍ ເປັນຈັ່ງໃດນະ ແຊບບໍ່? ແມງວັນກໍມັກເນາະ ເບິ່ງແມ່ ແມງວັນຕອມແລ້ວ. ແຊບໆເດີ. ມື້ນີ້ຄລິບເຮົາໜ້າຈະບໍ່ປິດຕິ ອາດຈະບໍ່ຮ້ອນຄືມື້ວານ ມື້ວານຮ້ອນແຮງ. ຈັກໂຕມາ? ສາມ ສາມໂຕ. ເອົາກິນ ກິນ. ແມ່ນ້ອງປາດີໃຈແຮງນະ ກິນໝອນທອງ ທຸລຽນໝອນທອງ. ແມ່ນ້ອງປາດີໃຈຫຼາຍໆ. ດີໃຈຫຼາຍ ດີໃຈຫຼາຍໆ. ເຫັນແມ່ນ້ອງປາມາກິນອັນນີ້ເດ້ ຂະໜົມເອລເຊນີ້ ກິນ ກິນເລີຍ ກິນໝາກໄມ້ໝາກຕອກຫຼາຍໆ ດີຕໍ່ສຸຂະພາບ ລຳໄສ້ດີ ສະໝອງປອດໂປ່ງ ຄິດໄລ່ເລກເກັ່ງ. ອັນນີ້ບໍ່ຊີມບໍ່? ເດ້ ກິນມາ ມາ ປາດໃຫ້ອ້າຍໜ້ອຍໜຶ່ງດູເນາະ ຊີມດູ. ຮະ ເອົາມີດປາດໝູເນາະ. ກໍມີຫວາ ເອົາລອງຊີມຈັກໜ້ອຍດູ ເປັນແນວໃດ? ມາ ຈັກໜ້ອຍມັນຮ້ອນເດ້ ປະໄວ້ນີ້ເດ້ ບໍ່ໄດ້ຫວາ? ມັນມືດ. ໂອ້ ໃສ່ທາງພີ້ເອົາ. ໄດ້ແລ້ວ ໄດ້ແລ້ວ ບໍ່ເປັນຫຍັງ ບຶດດຽວ ບຶດດຽວ ຕັກບຶດດຽວ. ມາຊີມທຸລຽນສວນນ້ອງປາເຢັງ. ແມ່ນ ສວນນ້ອງປາເຢັງ. ນ້ອງປາເຢັງມີຕົ້ນທຸລຽນບໍ່? ບໍ່ໄດ້ປູກທຸລຽນບໍ່? ບໍ່. ຢ້ານມັນດີເນາະ. ແມ່ນ ດິນມັນດີ ເຂົາວ່າມັນເລືອກຢູ່ກໍ ທຸລຽນ ມັນເລືອກດິນກໍ. ແມ່ນ ຄັນບໍ່ ດິນມັນບໍ່ດີ ກິນນຳກັນວ່າເຮົາເນາະ. ຂອບໃຈຂອບຄຸນຜູ້ໃຫຍ່ໃຈດີຫຼາຍໆເດີເນາະ ຂອບໃຈ ຂອບໃຈຂອບຄຸນຫຼາຍໆ ແມ່ນ ທີ່ລ້ຽງໝອນທອງ. ແຊບແຮງ ແມງວັນກໍຍັງມັກເນາະ. ແມງວັນນີ້ລະກິນ ບາງທີແມງວັນນີ້ມັນຄິດວ່າມັນກິນເໝັນໄດ໋ເນາະ. ພວກເຮົາມາ ບາງຄົນກໍບໍ່ມັກ ເຂົາເໝັນເລີຍ. ແຊບ ມາເດີພີ່ນ້ອງເດີ ມາກິນໝາກໄມ້ນຳກັນເດີ. ແມ່ນ ມາກິນນຳກັນ. ມີໝາກໂປ່ມແດ່ ໝາກຂຽງແດ່ ທຸລຽນແດ່. ເອົາ ກິນໄໝ? ກິນຄົນລະເຄິ່ງເອົາ. ເອີ ເອົາອີ່ມໄໝ? ກິນໄມ້ແລ້ວກິນອັນນີ້ກອບໆໆ ຄືສຽງມັນຍັງກິນໝາກໄມ້. ຕິດໄມ້ແລ້ວໄດ້ຍິນສຽງ. ແມ່ບໍ່ຢາກກິນຫຼາຍ. ເອົາໄວ້ຕູ້ເຢັນ. ແມ່ມັກຢູ່ ແຕ່ວ່າແມ່ບໍ່ຢາກກິນຫຼາຍ. ເອົາໄວ້ກິນວັນລະໜ້ອຍ. ນີ້ກໍເລີ່ມຮ້ອນແລ້ວເດ້. ດຽວກໍຊິປິດອີກແລ້ວ. ມາໄວ້. ດຽວກ້ອງເຮົາກໍຊິປິດອີກເນາະ ຕາກແດດໄວ້. ນີ້ ຕັ້ງໄວ້ນີ້ເດີທຸກຄົນເດີ. ເບິ່ງດູ ມືດໜ້ອຍໜຶ່ງບໍ່ເປັນຫຍັງ. ນັ້ນແຫຼະ ອາດຈະກໍໄດ້. ນ້ອງປາເຫັນອ້າຍຕອນອ້າຍຫຼິ້ນລົດບໍ່? ເຫັນ. ຫຼິ້ນລົດຢູ່ໃສ? ຢູ່ ເຮືອນນ້ອງປາຍົງ. ບໍ່ ບໍ່ ຮະ? ເຮືອນນ້ອງປາຍົງ. ອ້າຍລົງມື້ວານ ຄົນເບິ່ງ 500,000 ແລ້ວ ຢູ່ອັນເພຈມັກອ້າຍນະ ດັງຕຳວ່າ ແຕ່ມີດຣາມາຄົນຫຼາຍ. ແຕ່ສ່ວນຫຼາຍເປັນຄົນລາວນະ ມັກດຣາມາ ຄິດວ່າເຮັດແທ້ໆນະ. ຕອນໃດ? ເອົ້າ ໂຕໃດ? ໂຕອັນອ້າຍຫຼິ້ນລົດຢູ່ອັນເຮືອນນ້ອງປາຍົງນະ ທາງຫຼັງນະ. ຕອນນັ້ນມັນຂຶ້ນຟີດ ໂອ້ 500,000 ແລ້ວເດ້ 500,000 ປາຍແລ້ວ ໜ້າຈະຮອດລ້ານວິວຢູ່ອັນນັ້ນ. ບໍ່ເນາະ ຕອນນັ້ນກໍຄິດວ່າອ້າຍເປັນເດັກນ້ອຍນະ ບາງຄົນກໍຄິດວ່າແມ່ນແທ້ເດ້ ຄິດວ່າເຮັດແທ້ແມ່ນຫຍັງຫັ້ນນະ. ວ່າອີ່ຫຼີຈັບກ້ອງຢູ່ເນາະ ຈັບຈັ່ງຊີ້ເບິ່ງຈັ່ງຊີ້ນະ ແບບອ້າຍກະຕິແບບບໍ່ເຫັນອີ່ຫຼີຈັບກ້ອງເທື່ອນະ ສຸດທ້າຍລະເຫັນແລ້ວກໍເຮັດອາຍຢ້ານຫັ້ນນະ. ສາທຸ ໃຫ້ຮອດຫຼັກລ້ານ ເນາະແມ່. ເອົາ ກິນ ກິນ ກິນເນາະ. ນ້ອງປາເຢັງກັບແມ່ຍັງບໍ່ທັນໄດ້ກິນເຂົ້າເທື່ອເດນີ້. ເອົາເຂົ້າມາກິນຢູ່ນີ້ເລີຍ. ໄດ້ເອົາມາກິນເລີຍ. ເອົາມາກິນຢູ່ນີ້. ມັນເຢັນດີເນາະ ມັນຮົ່ມຕົ້ນໄມ້ພີ່ນ້ອງເນາະ. ບໍລິເວນເຮືອນນ້ອງປາເຢັງນີ້ມີແຕ່ຕົ້ນໄມ້ພີ່ນ້ອງເນາະ ອາກາດເຢັນດີ. ໝາກມ່ວງກໍບັກຫຼາຍເນາະ. ຜູ້ໃດທີ່ຢາກລັກໝາກມ່ວງກໍມາລັກຢູ່ສວນນ້ອງປາເດີ. ໝາກມ່ວງງາຊ້າງ ໃຫຍ່ແລ້ວ ໝາກມ່ວງກໍໃຫຍ່ແລ້ວ ກໍພໍລັກແລ້ວພີ່ນ້ອງ. ພໍລັກແລ້ວ ພໍລັກແລ້ວ ລັກເດີ. ລັກເຈົ້າຂອງກໍໄດ້. ລັກນ້ອງປາເຢັງ ມາຂໍຢາກລັກກໍມັນລັກ. ໝູປາປາດຫຼາຍແທ້ ພໍແລ້ວຕິ. ເອົາຕົວແມ່ ໃຫ້ແມ່ ໃຫ້ແມ່ ເອົາອັນນັ້ນໄປໃຫ້ແມ່. ແມ່ຢູ່ເອົາກໍໄດ້. ແມ່ຢູ່ໄກເດ້ ລຳບາກເລີຍ. ແມງວັນຫຼາຍຊ່ວງນີ້ນະ. ບໍ່ ມັນຕົ້ນທຸລຽນ. ແມງວັນກໍມັກກິນ. ເອົາປຸກເລີຍ ຄັນບໍ່ໄດ້ກິນ ເອົາຖົງຢາງມາໃສ່ຖົງຢາງກໍປຸກໄປເລີຍ. ອັນຫຍັງເນາະ? ມັນອັນຫຍັງເນາະ? ເອົາຖົງຢາງອັນໝາກກ້ຽງກໍໄດ້ ມັດໄວ້ເລີຍ ໃສ່ຕູ້ເຢັນໄວ້. ມີກິນເດ້. ເມື່ອກີ້ອັນ ອ້າຍກໍຊື້ມາດອກ ແຕ່ມື້ນີ້ບໍ່ໄດ້ມັດແໜ້ນເນາະ ໃສ່ກະຕ່າລົດ ລົດຄຸ້ມໃຫຍ່ ພໍດີອັນແຊງລົດເຂົ້າເດ້ ເຂົ້າໄປຊ້າໂພດ ແຊງກັນເລີຍແບບ ເອົ້າ ຕົກໜ່ວຍໜຶ່ງ ເມື່ອກີ້ ເອົາຕີນເຕະ ໝາກກ້ຽງອ້າຍຊື້ມາຫັ້ນນະ. ເມື່ອກີ້ນ້ອງປາກໍເຫັນເອື້ອຍລີກັບອ້າຍນຶກແຊງລົດ. ຮະ? ຢູ່ ມສ ພັດທະນາຫັ້ນນະ. ບ່ອນໃດເນາະ? ເອົ້າ ແຊງນ້ອງປາຫັ້ນນະ. ບໍ່ຮູ້ແລ້ວເນາະ ຄິດວ່າຜູ້ສາວອັນ ມສ ພັດທະນາຫັ້ນນະ. ຜູ້ສາວ ມສ ກີບແຄມ. ປົກໜ້າປົກຕາໝົດໂອເນາະ ຢ້ານຂີ້ຝຸ່ນ. ຜູ້ສາວຈີນນີ້ ສາວຈີນ ສາວມົ້ງ. ເອົາ ມັກຮຽນກໍຮຽນ ຮຽນເກັ່ງ ຮຽນໃຫ້ມັນສຸດ. ຄັນຊິຮຽນເນາະ ບໍ່ຕ້ອງເຮັດໃຫ້ຄືອ້າຍໄດ໋ ອ້າຍຮຽນບໍ່ສຸດຊ້ຳ ບໍ່ໄດ້ໃບປະກາດຊ້ຳ ຮຽນຢູ່ຕ່າງປະເທດ ແຕ່ບໍ່ໄດ້ໃບປະກາດຊ້ຳ. ເອື້ອຍລີຄືກັນ ໄປຮຽນຢູ່ຫວຽດຄືກັນ ແຕ່ບໍ່ຈົບ. ຮອດແຕ່ປີ 2 ພໍດີແມ່ເສຍ ກໍເລີຍບໍ່ມີກຳລັງໃຈໄປຕໍ່ແລ້ວ ຢູ່ບ້ານຊະ. ອ້າຍແທ້ເຈັບແອວເດ້ ໄປຝຶກງານບໍ່ໄດ້ ພໍດີຈົບແລ້ວ ຈົບປີສຸດທ້າຍແລ້ວ ກັບມາບ້ານ. ເອົາກິນນ້ອງປາ ກິນ ກິນໝາກປົມໝາກກ້ຽງນີ້ ກິນຫຼາຍໆ ມັນດີຕໍ່ສຸຂະພາບເລີຍ ດີຕໍ່ຮ່າງກາຍ ເຮັດໃຫ້ຜິວຂາວໃສດີ. ໝາກໄມ້ໝາກຕອກມາແທ້ ໂອ້ ກິນໝາກໄມ້ຫຼາຍນີ້ ມັນເຮັດໃຫ້ຜິວເຮົາແບບນັ້ນກ່ອນ ແລ້ວກະໃບໜ້າເຮົາຕຶງດີຫັ້ນນະ. ຄືອັນໝູ່ອ້າຍຢູ່ອັນ ຮຽນນຳກັນຢູ່ຫວຽດນາມຄືກັນ ພໍດີອັນແຟນລາວຫັ້ນເນາະ ມັກຊື້ອັນໝາກໄມ້ໝາກຕອກໃຫ້ກິນ ແຕ່ກີ້ລາວກໍອັນນັ້ນ ຕອນມາທຳອິດລາວຈ່ອຍ ລາວມີແຟນຢູ່ຫວຽດນາມ ແລ້ວກໍນີ້ກໍແຟນລາວກໍຊື້ໝາກໄມ້ໝາກຕອກມາໃຫ້ກິນ ກໍຕຸ້ຍຂຶ້ນ ເບິ່ງໜ້າເບັ່ງໜ້າຕຶງຢູ່ ແຂນຂາໃຫຍ່ ອຸດົມສົມບູນແຮງ ຍ້ອນກິນໝາກໄມ້. ເອົາກິນ ສາວລີກິນ ກິນແລ້ວຊິໄປຫຼິ້ນນຳນ້ອງລາແດ່ຈັກໜ່ອຍ. ນ້ອງຫຼ້າກໍມີ FC ກໍຝາກໃຫ້ຊື້ແນວຢູ່ແນວກິນໃຫ້ເດ້ ກິນ ກິນ. ເມື່ອກີ້ອ້າຍຈັບກິນແລ້ວອ້າຍນະ ອ້າຍບໍ່ໄດ້ເອົາອັນນີ້. ກິນກໍຈັບ ບາງໆກໍຈັບຄືກັນ. ຂໍອະນຸຍາດກິນໝາກປຸມແອັບເປິ້ນເດີ ສຽງມັນອາດຈະໄດ້ຍິນຢູ່ ຄວາບໆ ແຂກໆ ແຂກໆ ເດີ ຂໍອະໄພເດີພີ່ນ້ອງເດີ. ເອົາໄວ້ໃຫ້ຫາຍ. ເອົາ ກິນ ກິນ ໂອເຄ. ໂອ້ຍ ຟ້າວເບິດແລ້ວເນາະ ຕັ້ງນີ້ເບິດໜຶ່ງກ່ອນ ຊິປິດຄລິບກ່ອນເນາະ ນ້ອງປາກໍຊິພັກຜ່ອນແລ້ວ ຊິໄປໂຮງຮຽນຕໍ່ແລ້ວ ປິດຄລິບນຳກັນກ່ອນ. ເອົາກິນ. ໝາ ໝາ. ອ້າວ ຫວານຈຽບເນາະ ເພິ່ນໝາກໄມ້ໃຫ້ສາວລີ. ຫວານຈຽບ. ໂອ້ຍ ເຫັນສາວລີບໍ່? ສົ້ມກວ່າເກົ່າ. ອ້າວ ຄືສົ້ມຊັ້ນນະ. ໂອ້ ເຂົາເຮັດຫຍັງ? ເຂົາເອີ້ນມາ ເອີ້ນມາບໍ່? ໂອ້ ໂອ້ເນາະ ຊື່ໂອ້ເນາະ. ອ້າວ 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 ອ້າວ. ດຽວອ້າຍໄປຫຼິ້ນນຳນ້ອງຫຼ້າກ່ອນເດີ. ເອົາ ກິນເຂົ້າໝົດກ່ອນຄ່ອຍໄປແມ່. ໃຫ້ເຂົາກິນກ່ອນນະ. ໄດ້ແລ້ວ. ຢ້ານນ້ອງຫຼ້າ ພໍດີອັນຊື້ອັນນັ້ນໃຫ້ນ້ອງຫຼ້າໄດ້ ແບບຢ້ານມັນນັ້ນນະ ເປັນຊີ້ນເປັນຫຍັງຫັ້ນນະ ຢ້ານມັນຊິເໝັນນະ ເລີຍຟ້າວໄປໃຫ້ນ້ອງຫຼ້າ ໃສ່ຕູ້ເຢັນໄວ້ຫັ້ນນະ. ນີ້ກໍ ບໍ່ຢູ່ ຖ້າກິນເຂົ້າກ່ອນ. ແຕ່ເຂົາກິນກ່ອນ ມັນຈຶ່ງຄ່ອຍໄປ. 1 ໂມງຫຍັງ? ເນາະ ບໍ່ເປັນຫຍັງ. ຍັງບໍ່ ຕອນ 1 2 ໂມງນີ້ລະຈຶ່ງກິນເຂົ້າ. ອັນນີ້ເປັນຂອງອ້າຍພຸ້ນເນາະ FC ທາງຝັ່ງໄທເນາະ ຜູ້ທີ່ເຄີຍ ໃຈບຸນຫຼາຍໆເດີ ທີ່ຍັງຊື້ຂອງກິນ ແລ້ວກະ ຂອບໃຈ ຂອບຄຸນ ຊ່ວຍເຫຼືອນ້ອງປາຫຼາຍຢ່າງແລ້ວ. ໂດຍ ຂອບໃຈບຸນຫຼາຍໆເດີ. ໂດຍ ຂອບໃຈຫຼາຍເດີ ຂໍໃຫ້ເພິ່ນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງເດີ ບໍ່ໃຫ້ເຈັບບໍ່ໃຫ້ໄຂ້ເນາະ. ເຮັດທຸລະກິດຫຍັງກໍຂໍໃຫ້ປະສົບຜົນສຳເລັດເນາະ ຂໍໃຫ້ລ່ຳລວຍເງິນທອງເດີ ສາທຸເນາະ. ແລະສ່ວນຢາທີ່ ກະແມ່ນອ້າຍປຸ້ນຄືກັນ ຊິຝາກຢາສະໝຸນໄພມາໃຫ້ອີ່ແມ່ເຮົາກິນເບິ່ງ ແຕ່ວ່າຍັງບໍ່ທັນຮອດເທື່ອເນາະ. ກະຖ້າມື້ອື່ນມື້ຮືໜ້າຈະຮອດຢູ່ເນາະ ເພາະວ່າອ້າຍປຸ້ນເພິ່ນກະໄດ້ຝາກມາ ກະໄດ້ສີ່ຫ້າຫົກມື້ແລ້ວແຫຼະເນາະ. ໂອເຄ ເອົາ ສຳລັບຄລິບນີ້ກະບ່າວນຶກ ສາວລີເນາະ ນ້ອງປາເຢັງ ແມ່ນ້ອງປາເຢັງກະຂໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນເນາະ ແລ້ວເຈີກັນໃນຄລິບຕໍ່ໄປເດີ ສະບາຍດີ ບາຍບາຍ.